ໂອ້ຍ ເມື່ອຍເດ ຢາກໄປທ່ຽວໄກໆເດ ເຮັດແຕ່ວຽກ. ກໍໄປແຫຼະ. ໄປໃສລະ? ໄປໃສກໍໄດ້. ໂອ້ຍ ຢາກໄປໄກໆ ໄປຕ່າງປະເທດ ຢາກໄປຢູ່ ແຕ່ເງິນບໍ່ມີຊື້ປີ້ຍົນ. ຊິຊື້ໃຫ້ຫຍັງ? ຕອນນີ້ລາວແອລາຍເພິ່ນແຈກປີ້ຍົນຟຣີໄປສິງກະໂປ. ແທ້? ອ້າຍ ໄປສິງກະໂປນະມີ ຂ້ອຍນະຢາກໄປຊື້ນ້ຳຫອມ ຊື້ກະເປົາແບຣນເນມ. ໄປຊື້ເກີບກ່ອນ. ໂອ້ຍ ຊື້ກະເປົາຂ້ອຍກ່ອນ. ພຸ້ນນະ ເອີໆ ຊື້ກ່ອນກໍໄດ້ໄປ. ເອີ ຊື້ຂອງຂ້ອຍກ່ອນ ຊື້ກະເປົາ ຊື້ນ້ຳຫອມ ຊື້ເຄື່ອງນຸ່ງ. ຊິໄປຊື້ iPhone 10. ແທ້? ໃຊ້ນຳ. ໂອ້ ຂ້ອຍໃຊ້ iPhone 10 ແລ້ວ ເຈົ້າໃຊ້ໜ່ວຍເກົ່າເດີ. ເອົາເທື່ອ ເງິນບໍ່ມີ. ຊິໄປຖ່າຍຮູບຊື່ໆ ຢາກໄປຖ່າຍຮູບ. ຢາກໄປເວີຍ. ຊິຖ່າຍຮູບກັບສິງໂຕ ພູນ້ຳ ແລ້ວກະຕຶກເຮືອຫັ້ນເດ ທີ່ວ່າເຫັນແກ້ມບຸ້ມຖ່າຍ. ເອີໆ ຂ້ອຍກໍຢາກໄປ. ຕຶກແຝດ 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 ຂ້ອຍກໍຢາກໄປ. ແຝດມາເລເຊຍ ອີປອບ. ແທ້? ເອີ. ເອີ ໄປໃສກໍໄປເຖາະ ຄະແນນໄດ້ໄປຟຣີຫັ້ນນະ ໄປເມືອ. ເມືອດອກ. ວຸ່ນວາຍ.